ສະບາຍດີພໍ່ແມ່ພີ່ນ້ອງ ສາວໂອນເຮັດຫຍັງ? ສະບາຍດີພີ່ນ້ອງ ມື້ນີ້ສາວນ້ອມຊື້ປາ ຊິເຮັດລາບເດີພີ່ນ້ອງເດີ ເພິ່ນຊື້ປາມາ ຊິເຮັດລາບພີ່ນ້ອງ. ປາໂຈ້ ຄົນໄທຈະຮ້ອງປາຫຍັງບໍ່ຮູ້. ປາສົດໆ ໄດ້ຫາ ຍັງດີ້ນຕອບໆຢູ່. ຍັງອັນນັ້ນຢູ່ ເລືອດເຫັນບໍ່? ຄົວແລ້ວ ຊິຂໍອາບນ້ຳເດີ ຕົວມີເສື້ອບໍ່? ຂໍໂທດຂໍອະໄພເດີ. ຂໍໂທດຂໍອະໄພນຳຜູ້ທີ່ແບບວ່າ ລັກສັດ. ປາໂຈດ. ໄປເສີແລ້ວປະ ມື້ເຊົ້ານີ້ມາໃຫ້ ເລືອດ ເລືອດຫຼາຍເບີເລີຍ. ຄັນເອົາຫຍັງກໍ ເອົາຂີ້ມັນອອກ ເອົາຊີ້ນອອກ. ເອົາແຕ່ຊີ້ນມັນ. ເພາະແບັດເບິດລະ. ອຸ່ນນ້ອຍຊິເຮັດລາບປາເດີຈ້າ. ຕົ້ມປາພີ່ນ້ອງ ມັນແລ້ວຮຽບຮ້ອຍ. ແມ່ນຫຍັງເນາະບາດນີ້ ເບັດບໍ່ວະ? ໂອເຄພີ່ນ້ອງ ດຽວຊິເອົາຜັກລົງເດີພີ່ນ້ອງເດີ. ຄົນຢາກໄດ້ຢາກດີເຂົາເວົ້າ. ແລ້ວຮຽບຮ້ອຍບາດນີ້ພີ່ນ້ອງເອີຍ ຕົ້ມເອົາ. ໄກໆ ເດີ ເອົານີ້ເອົາໃສ່ໃນນີ້. ລາບປາ ຊີມມາໜ້ອຍ. ແຊບບໍ່? ແຊບຂະໜາດເລີຍພີ່ນ້ອງ ລາບປາ ປາສົດໆ ເລີຍເດ້ພີ່ນ້ອງເອີຍ ປາ ປາຈາກນ້ຳຂອງ. ເຂົາຂີ່ເຮືອມາຈອດແຄມ. ເຂົ້າໄປເບິ່ງຄລິບເບິ່ງງ່າຍເລີຍ ຈະຮູ້ປາສົດບໍ່ສົດ. ຄັກເອົາເລີຍ ຕາແຊບ. ມີສຸກຢູ່ບໍ່ນີ້? ມີ ມີປົງໄໝ? ຂົ້ວ. ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເດີຈ້າ ມາກິນເຂົ້ານຳກັນພີ່ນ້ອງ. ກ່ອນເລີຍພີ່ນ້ອງເອີຍ ກ່ອນທີ່ເຈົ້າຂອງເຮືອນ. ກິນໂລດ ກິນໂລດ ໂອ້ຍ ວົນ ວົນຕໍ່ຈອກມາອີກ. ປະຕູນ້ອຍໆ ອັນນີ້ມັນແນວອັດບໍ່? ບໍ່ ແນມສອດກັນເດີ. ໂອ້ໂຫ ເອົາສາວນີ້ອັດເດີ. ສະບາຍດີພີ່ນ້ອງ ມາກິນເຂົ້າລາບປາເດີພີ່ນ້ອງເດີ. ລາບປາພີ່ນ້ອງ. ອັນນີ້ລາບສຸກ ໂອ້ຍ. ມາແມ່ນ້ອງ. ບີມ ບີມ ໂນ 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 ເພິ່ນບໍ່ຮູ້ຈັກໃດ໋. ບໍ່ຮູ້ຈັກວ່າໂນບໍ? ບໍ່ຮູ້ຈັກວ່າຢາກຫາ ຢາກໝູ່ວ່າໝູ່ຖ່າຍຄລິບ ບໍ່ຮູ້ ໂນ. ຄັກແລ້ວແບບນີ້ ແຈ້ງ. ມານັ່ງພີ້ ໄຟມັນບໍ່ເຫັນຫ້ອງ ມັນຢາກມືດນະພີ່ນ້ອງ. ກໍເລີຍວ່າບໍ່ໃສ່ເລີຍ. ມາເດີ ແມ່. ໂດຍ ມາກິນເຂົ້າ ມາແມ່ປ້ອນ ມາ ມາ. ແມ່ ໂອ້ຍ. ເຫັນຢູ່ ບອກກຸນແຈຢູ່ຂອງ. ແຊບເນາະ ປາມັນສົດເນາະ. ປາສົດແລ້ວກໍມັນ. ເຂົ້າໄປເບິ່ງຊ່ອງເອີ້ນເດີ ປາສົດນະ ເອີ້ນ ເອີ້ນເລີຍ. ໂອ້ ຜັກຢູ່ໄກເນາະ. ນີ້ເອົາ. ທ່ຽວແນມແຕ່ລູກເລີຍ. ອອກ ອອກກໍຫວັງໄວ້ແລ້ວ. ແຄມທາງ ຕົກໃຈ. ຕົ້ມດຶງເຄື່ອງ ດຶງເຄື່ອງ. ແມ່ ໂນ ໂນ. ແມ່ ໂດຍ ແມ່ບໍ? ໂດຍ. ນ້ອງບີມຫາກະເວົ້າປີນີ້. ນ້ອງບີມກະເວົ້າ ມັນຂຶ້ນກັບຄົນເວົ້າໃສ່ ຟັງ ຄົນໂຕບໍ່ມີຄົນຟັງ. ຄວາມຈຳ ໂອ້ຍ ຈຳ ຈັກລູກອັນນີ້. ແຕ່ວ່າເຮົາ ລູກເຮົາ ເຮົາຍອມຮັບໄດ໋ ເຮົາກໍຍັງວ່າ ອັນ ກໍຍອມຮັບຄືກັນແຫຼະ ຢູ່ນີ້ບໍ່ຄ່ອຍເປັນລູກເຮົາຫາ. ອອກສະຕິທຽນ ແຕ່ວ່າລາວ ຍອມຮັບເບິດແມ່ນຫຍັງກັນ ແຕ່ວ່າເຂົາກໍເວົ້າໃສ່ຢ້ຳໆຢູ່ຫັ້ນ. ບໍ່ ເຮົາ ຮັບໂທດຕົວເອງບ້າງ ຄົນເມື່ອຍກໍໂທດ 10 ທິດກໍ 100 ທິດກໍໂທດຕົວເອງເນາະ. ເພິ່ນຍັງເວົ້າຄືເກົ່າ. ນ້ອງບິມກໍເປັນຄືດຽວ ແຕ່ວ່ານ້ອງບິມລາວຫາຍ ແລ້ວ ຍັງບອກຢູ່ເດ້ ເຂົາເວົ້າຕະຫຼອດ ລູກກໍບໍ່ ຜູ້ເຂົາແຕ່ງເອົາກໍມີເລີຍ. ເຮົາກໍບວກຫາຕົງທີ່ ໂອ້ຍ ນ້ອງບິມມັກປາກຄືກັນເນາະວ່າ ບໍ່ຫຼິ້ນນຳໝູ່ນຳຄູ່ ຕອນຍັງ 2-3 ປີຫາບໍ່ຫຼິ້ນນຳໝູ່ນຳຄູ່ ເຂົ້າມາປີທີ 4 ປີທີ 5 ມັກຫຼິ້ນນຳໝູ່ແລ້ວ ໝູ່ແລ້ວ. ເດືອນ 9 ແລ້ວຈັ່ງຊິເອົາລົງຮຽນ. ເຮົາວ່າຊິບໍ່ເອົາໄປຫາ ລູກຕົວເອງເວົ້ານີ້ບໍ່ເປັນ ບໍ່ຢາກເອົາໄປ. ເອີ ແມ່ນນະ. ຢ້ານເຂົາເວົ້າຫັ້ນນະ ວ່າຢາກເຂົ້າຫ້ອງນ້ຳ ເວົ້າບໍ່ເປັນຊີ້ນະ. ຢາກຂີ້ຢາກຍ່ຽວເວົ້າບໍ່ເປັນ. ເຮົາກໍເລີຍບໍ່ເອົາໄປ. ຊ້າກໍຢ່າງໜຶ່ງ. ຊ້າກໍຢ່າງໜຶ່ງ ການພັດທະນາຊ້າ. ລູກເຮົາກໍຊ້າຢູ່ແລ້ວເນາະ ຍອມຮັບ. ຍອມຮັບ ເຮົາກໍຍອມຮັບຢູ່ນະ. ເບິດລູກ ນ້ອງເຈັບເດີ. ວັງໜຶ່ງນີ້ຕີລັງກາເບິດສອງ ເນາະ ໃນເຫຼັ້ນເປ. ແປັບດຽວ ກະຕ່າຍດຽວ ມີຫຼາຍລະ ບໍ່ມີແຕ່ລູກເຮົາລູກເຈົ້າ ມີຫຼາຍ. ມີຫຼາຍ ມີຫຼາຍ. ກັບລູກຄົນອື່ນນັ້ນ ເຂົາບໍ່ເວົ້າດອກ. ນັ້ນລະ ຂ້າງນອກ ລູກເຮົາລະເຂົາເວົ້າໃສ່ ລູກພີ່ນ້ອງຜົວເຮົານີ້ກໍເຕັກ ມື ມີແຕ່ມື ແຕ່ມື ແຕ່ມື ແລ້ວກະຍ່າງເບິດມື້. ຂ້ອຍໄປເຫັນ ຂ້ອຍໄປໂຮງຮຽນ ແຕ່ວ່າຍ່າລາວເອົາເຂົ້າໄປໃຫ້ເມຍ. ບາງຄົນຮູ້ຄວາມໄວ ບາງຄົນຮູ້ຄວາມຊ້າ. ຂ້ອຍໄປຮັບອັນນັ້ນ ມານານຳນາງມົນຢູ່ໂຮງຮຽນມານາ. ໜັກກວ່າລູກຂ້ອຍອີກ. ໜັກເລີຍແຫຼະ ເຮົາຜູ້ອັນ ເຮົາບໍ່ແມ່ນຜູ້ບໍ່ແມ່ນແມ່ນະ ຢືນເບິ່ງນະ ນ້ຳຕາເອື້ອຍຈົນໄຫຼນຳ ໄຫຼແທນພໍ່ແທນແມ່ເຂົາ. ສະມາທິສັ້ນນະ ໜຶ່ງມາສະມາທິສັ້ນ ສອງມາ ບາງທີກໍຈົນລຸກ ນ້ຳຕາຈົນໄຫຼນຳ. ລູກຍັງບໍ່ຄ່ອຍເປັນ. ແມ່ ໂດຍ ເດັກນ້ອຍນັ້ນນະ ວ່າ ເອີ ລູກເຮົາກໍຍັງມີເປີເຊັນດີກວ່າລູກເຂົາຢູ່ຫັ້ນນະ. ລູກເຮົາຮ້ອງຊື່ພໍ່ແມ່ ຊື່ມັນຍັງບໍ່ເປັນ ຕົກມາປີນີ້ຮ້ອງເປັນເບິດ ຈະເຂົ້າຫ້ອງນ້ຳກໍເວົ້າເປັນ ຈະກິນກໍເປັນ ມັນເປັນເທື່ອລະຄຳ. ແຕ່ວ່າ ມັນຄວາມຈຳຈາກຊ້າ. ຕອນນີ້ຖ້າເອົາໄປໂຮງຮຽນແບບນັ້ນນີ້ ເອີ ມັນຈຳໂລດໄດ໋. ເອີ ຕື່ມມານະ ໂອ້ຍ ມັນແມ່ນຊິດີຂຶ້ນໄດ້ ເອີ ຕື່ມ. ໄອ້ບີມເອີຍ ມາກິນເຂົ້າໄປລູກໄປ ບີມ ມາກິນເຂົ້າໄວ້ນີ້ເດ້ ແມ່ບໍ່ໃຫ້ພາໄປເລາະເດີ ສະຕອນພອຍເດີ ໄປຂີ່ແຊເດີ ເອົາແຕ່ນ້ອງອັນນັ້ນໄປເດີ. ມາກິນເຂົ້າຄຳໜຶ່ງກ່ອນ ໄວໆໆ ມາກິນໃຫ້ປ້າລຸງເບິ່ງວະ. ກິນຂີ້ປາກເລັກນ້ອຍ ສຸຂະພາບຮ່າງກາຍແຂງແຮງ ພີ່ນ້ອງເອີຍ. ໄປ ແມ່ ໄປຂີ່ສະໄລເດີມາເບກເນາະ ເຮົາເນາະ ບໍ່ໃຫ້ບີມໄປເນາະ ໄອ້ບີມມາກິນເຂົ້າ ມາກິນເຂົ້າກ່ອນສາວ ໄວ້ຄຳໜຶ່ງໄວ້ ໄວໆໆໆ. ແມ່ເພິ່ນກິນຂະໜົມອັນເອລເຊໄປຕັ້ງຫຼາຍກ້ອນ ກັບນົມກ່ອງໜຶ່ງ ກິນເຂົ້າ. ເບື່ອເບື່ອ ລູກເຮົາຄືກັນລະ ເຂົາກິນຂະໜົມກັນຫຍັງເຂົ້າໄປລະແມ່ນລະ ປ້ອນລະພາຍ. ລູກເຈົ້າມັນກິນນົມຫຼາຍ ຂອງເຈົ້າ ນົມຫຼາຍນະ ໂອ້ໂຕ. ເນັ້ນນົມກວ່າເຂົ້ານະ ລູກຂ້ອຍຄືກັນນະ ນົມກວ່າເຂົ້າ. ກິນຕາມມື້ ບາງມື້ກິນເຂົ້າຫຼາຍ ເປັນບາງມື້ກິນນົມຫຼາຍ. ເປັນບາງມື້ຄືກັນ ແລ້ວແຕ່ເດັກນະ. ບີມມັນອອກເອງນົມນະ ເຮົາບໍ່ເອົາອອກນະ. ນະ. ອອກເອງ ມື້ນັ້ນລຳຢູ່ນຳພໍ່ມາ ມອງບໍ່ເຄີຍຖືກເດັກ ມອງ ມອງງ່າຍ ມື້ນັ້ນຢູ່ນຳພໍ່ ເຮົາມືຫາທີ່ເຈົ້າ ເຮົາຢູ່ຖາມ ແລ້ວພໍ່ ຂ້ອຍຕັດຫົວນີ້ຫາຍວັບໂລດໄດ໋ຕອນນະ. ເຮົາເລີຍໂທຫາຜົວ ເຮົາເລີຍໂທບອກເຮົາຈ້ະ ວ່າ ອັນ ໄປຊື້ນົມໃຫ້ລູກ ຊື້ມາແລ້ວແພັກໜຶ່ງມັນບໍ່ກິນວ່າ ມັນຊິອອກນົມບໍ່ ວ່າເປັນໃຈຫັ້ນນະ. ມັນລະອອກອີ່ຫຼີ ມັນເບື່ອເອງ. ໂອເມກາຄືແມ່ກິນນະ ບີມກິນນະ. ເຮົາຮັບຊື້ໃນກ່ອງມັນ ເຮົາລືມບອກເຈົ້າ ເຮົາຮັບຊື້ໄດ໋. ກ່ອງຫຍັງ? ກ່ອງນົມນີ້. ເອົາ ມັນຈັກ ຮັບຊື້ໄດ໋. ເຮົາຢູ່ໂລກອະ ເຮົາຄືເສຍດາຍຢູ່ວ່າມັນກ່ອງນົມເທົ່າບີມນະ. ແລ້ວພໍ່ບີມເດີ ພໍ່ບີມໄປຖາມຢູ່ສາມໃຫຍ່ເຂົາ ເຂົາຮັບຊື້ ໃສ່ໝາກເຜັດປົ່ນໜ້ອຍເນາະ. ເອົາໂທດກັນ ມັນໝົດ ມັນໝົດນະ. ເຮົາກໍຍັງເວົ້າຢູ່ ມາຢູ່ໂຮງງານບຸນຕາອີກ. ສ່ວນຫຼາຍ ຢູ່ຮ້ານຕະຫຼາດ. ສ່ວນຫຼາຍມາທີ່ບຸນຕາ ຮ້ານບຸນຕາ. ແຊບແຕ່ຕາ ເປັນຄົນຂາຍຜັກຂາຍໝີ່ແລ້ວຈະໄປເລາະຊື້ຜັກກິນ. ເອົ້າ ມັນຢູ່ບ່ອນໜຶ່ງເນາະ. ແຕ່ຈິງຫັ້ນ ໜ້າຊິແວ່ເອົາມາເດີ. ບໍ່ຄຶດຮອດປານນັ້ນ. ໂດຍ ຕີມັນ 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 ແມງໄມ້ຫວະ. ມາ ໂອ້ຍ ຂອບອົກຂອບໃຈ ສາວນ້ອງເອີຍ. ເຈົ້າລ້ຽງເພິ່ນ ເຈົ້າລ້ຽງນ້ອງເອີຍ ມາຫາພີ່ບໍ່ເຮີ້ຍ. ອ້າຍເຮຍ ໄປເຮືອນໄປຫາເພິ່ນລ້ຽງນະ. ນຳມາກິນຮອດເຮືອນອີກ ຕັ້ງເຈົ້າໄປຫາສອງໄອ້ນ້ອງ ເປັນຕາອີ່ຫຼີເນາະ ເປັນຕາເຂົາເວົ້າໃສ່. ໂອ້ຍ ຢ່າໃຫ້ເວົ້າໄດ໋ ຢ່າເວົ້າໄດ໋. ອີຫຍັງລູກ? ທິບ ທິບ ມັນຈະ ຄືໃສ່ບັດເຮົາໄປຫາເຈົ້າເດີຊະ ຕອນເຮົາໄປເດີຊະ ໄປນອນເປັນທິດສອງທິດເດີຊະ. ຄືເພິ່ນຄືໂຕ ຄືເວົ້ານີ້ນະ ແມ່ເຮົາກັບຜົວເຮົາຍັງເວົ້າ ຜົວເຮົາ ຜົວເຮົາເຮັດມາແລ້ວ ບໍ່ເກງໃຈແລ້ວ ບໍ່ຮູ້ເນຍ ບໍ່ເກງໃຈລາວຫຍັງ ເກງໃຈລາວຫຍັງໝົດແລ້ວ. ເພິ່ນຊິໂທຫາໂຕຢູ່ວ່າ ນານຕາຍເນາະ. ບໍ່ແລ້ວບັດມາມື້ໃໝ່ບັດໂຕບໍ່ໂລມາ. ພໍເຫັນນອນມານອນຫຼິ້ນນຳກ່ອນ. ມາເທື່ອໂຕລົງໄປຫຼິ້ນນຳ ເພິ່ນບໍ່ຂາຍເຄື່ອງໄປ. ໂຄງການ ນອນເຮືອນໃດກໍໄດ້ ພີ່ນ້ອງ ຕ້ອງມາຂາຍເຮືອນ. ສົງການທີ່ນີ້ ເຮົາປິດ 7 ມື້ພຸ້ນ ເປັນຫາມື້ສົງການ ເຮົາປິດຕັ້ງແຕ່ວັນທີ 10 ເປັນ ເຮົາປິດມາ ປິດໄວ້ ເພິ່ນກໍເວັນວ່ານີ້ນະ ປິດກັນເລີຍ ຍາວເລີຍ. ປິດຫຍັງ? ນັ້ນນະ 7 ມື້ເຕັມໆ ເຮົາປິດ. ເຮົາບໍ່ບິນໄປນຳເດ້ ເຮົາບິນໄປນຳ ເຮົາບໍ່ໂທ ເຮົາບິນໄປນຳ ເຂົາບໍ່ໂທ ຖ້າເອົາລູກໄວ້ນຳເຂົາ ແລ້ວເຂົາມາໂທ. ເອົາລູກເປັນຕົວອ້າງ ເພິ່ນໃຫຍ່ເອົາໄປນຳ. ເອົາໄປນຳ ມັນກະຕິດເຮົາອີກສະ ລູກເຮົາ. ເຂົາເຈົ້າເມືອນີ້ມັນກໍຖາມເຮົາແຫຼະ ແມ່ ແມ່ເດ້ວ່າ ເຮົາກໍ ທ່ຽວແຕ່ໄປອັນ ສວນແພມເພີດເນາະ ໄດ້ ເອົາມືສວນ ປີກເບິ່ງ ປີກມັນນຸ້ມຢູ່. ປ່ຽນແລ້ວໄດ໋ ປ່ຽນໃຫ້ເລີຍ ແຜ່ນສຸດທ້າຍແລ້ວ ພໍດີເມືອນີ້ວ່າ. ລາວບໍ່ຮູ້ບອກ ບໍ່ຂີ້ວ່າຍ່ຽວນະ. ໄປໃສ່ໄວ້. ຄືໜ້າກໍຮູ້ແລ້ວ ຄືນ້ອງເບນຫັ້ນນະ. ໂອ້ຍ ອີ່ມນ້ອງເອີຍ ມາຂອບໃຈ. ນ້ອງອີ່ມບໍ່ເປັນຫຍັງ. ມັນຄືແບບສາມານນຳເງິນ ສາທຸ ໃຫ້ລູກຄ້າຫຼາຍໆ ແລ້ວກໍ ຂາຍມື້ໃດກໍເບິດ ຂາຍມື້ໃດກໍເບິດ. ເບິດ ເບິດ ໄປລະພີ່ນ້ອງ ປາຜາເພິ່ນກໍມີ ລະອຽນເພິ່ນກໍມີ. ຂາຍເບິດຄູ່ອັນ. ຫອຍກໍມີ. ອ່ະ ຂອບໃຈເດີພໍ່ແມ່ພີ່ນ້ອງ.